ສະບາຍດີທຸກຄົນເນາະ, ມື້ນີ້ຈະພາມາເອົາແຫວນ 110 ຕົວນີ້ເນາະ, ກັນ 17 17 ຢ່າງລະ 17 ນີ້ ຈະພາມາເອົາເນາະ. ຂັ້ນແລກເຮົາກະໄຕ້ໄຟນີ້ ສາມດອກນີ້ແຫຼະ, ໄຕ້ປຸໄຟໄວ້ເນາະ ສາມຈຸດນີ້ກ່ອນ ເຂົ້າມາລະ ເພື່ອຈະເປີດຫ້ອງທາງເທິງຫັ້ນ ທີ່ມີກ່ອງຢູ່ຫັ້ນ ກ່ອງແຫວນ 110 ແລ້ວກະມາທາງນີ້ເນາະ, ໄປທາງໃດກໍໄດ້ເນາະ ຂໍແຕ່ວ່າໄຕ້ໄຟໃຫ້ຖືກ. ເຮົາໄຕ້ມາແລ້ວສາມຈຸດນັ້ນ ແລ້ວກະມາໄຕ້ບ່ອນນີ້ເນາະ ບ່ອນນີ້ ເອົາ ຄືແຕ່ ໂອ້ ຕ້ອງຍ່າງທາງຂ້າງເນາະ ດຽວເດີ ແປັບໜຶ່ງ ໂອເຄ ໄຕ້ລະ. ໂອ້ ຕົວນີ້ບໍ່ໄຕ້ເນາະ ຕົວນີ້ບໍ່ໄຕ້ ຕົວທາງລຸ່ມເຮົາບໍ່ໄຕ້ ດຽວກັບມາມອດມັນກ່ອນເນາະ ຕົວນີ້ ໄຕ້ແຕ່ຕົວທຳອິດເນາະ ຕົວທີສອງບໍ່ໄຕ້. ຍ່າງໄປເລີຍ. ພໍດີເຮົາເຮັດພາລະກິດຕີງົວ 100 ໂຕຢູ່ ກະຕີງົວໄປນຳເນາະ. ຈັກງົວຫຼືຄວາຍກໍບໍ່ຮູ້ລະ ໂຕສີດຳ. ປັ້ງ ຕາຍບາດດຽວ. ຕົວນີ້ເຮົາມອດສອງໂຕທາງລຸ່ມເນາະ ລະໄຕ້ແຕ່ໂຕທາງເທິງ. ໂອເຄ ມັນຂໍ້ຫຍຸ້ງຍາກເວລາເຮັດພາລະກິດຕົວນີ້ ຢ້ານແຕ່ແບບມີຄົນເຮັດພາລະກິດຕົວນີ້ແລ້ວມາໄຕ້ດອກໄຟຫັ້ນນະ. ແບບພໍດີພາລະກິດຕົວນີ້ເຮົາກໍແລ້ວ ໄຕ້ດອກໄຟແລ້ວເຮັດໃຫ້ປະຕູບໍ່ເປີດກໍມີ. ແລ້ວກະລົງມາທາງລຸ່ມເນາະ ມາທາງລຸ່ມ. ຕົວນີ້ເຮົາກໍຈະເປີດໂຕທຳອິດເນາະ ເປີດໂຕທຳອິດ ໂຕທີສອງເຮົາຈະດັບ. ໂອເຄ ໄປເລີຍບາດນີ້. ເອົ້າ ເອີຍ ດຽວໆ ຍ່າງຜິດທາງ ເຂົ້າໄປເອົາລະ. ມັນຊິບໍ່ດັບໄຟເຮົາກ່ອນຫວາ? ລຽບຮ້ອຍ. ອ້າວ ບໍ່ເປັນຫຍັງເນາະ ເຮົາໄຕ້ໃໝ່ກໍໄດ້. ປັບ ໂອເຄ ລຽບຮ້ອຍ ຍ່າງເຂົ້າເລີຍບາດນີ້. ປັ້ງ ນີ້ເນາະ ບ່ອນເອົາແຫວນ 110 ຈະເອົາຢູ່ບ່ອນນີ້. ຈະເປັນແຫວນຕົວນີ້ລະ ຈະຢູ່ໃນກ່ອງນີ້ເນາະ. ກໍຈົບເນາະ ສຳລັບການແລກ ບ່ອນການແລກເນາະ ການມາເອົາແຫວນ 110 ກັນຫ້າຢ່າງ. ຖ້າເຮົາດັບຕົວນີ້ມັນກໍປິດເລີຍ ແບບນີ້. ງ່າຍໆເນາະ ມາຖາມພາລະກິດອີກເນາະ ລຽບຮ້ອຍ ໄດ້ແຫວນກັນເມດູຊາ. ຈັ່ງໃດກໍຝາກກົດໄລກົດຕິດຕາມໃຫ້ແດ່ເນາະ.